ມາເທື່ອໜ້າໃຫ້ພາໄປໃສ່ເບັດເດີ ຍິນບໍ່? ຍິນບໍ່? ວ່າລຸງມາເທື່ອໜ້າພາລູກໄປໃສ່ເບັດເດີ ບໍ່ໄດ້ເດ້ເຈົ້າ. ຂ້ອຍມາຖ່າຍເຈົ້າຕັ້ງແຕ່ຍັງຢູ່ທ້ອງພຸ້ນ ຈົນເຍີແລ້ວພີ່ນ້ອງ ອ້າຍກະວິນເນາະ. ຄົກດຽວນີ້ພີ່ນ້ອງ ແຕ່ວ່າເພິ່ນບໍ່ໄດ້ໃຊ້ລະ ຄົກມອງ. ເບິ່ງອຸປະກອນກະເຕແມ່ນຫຍັງເພິ່ນ ໂອ້. ສະບາຍດີທ່ານຜູ້ຊົມ ພົບກັບບ່າວຕຽງຄຳນາກາຍ. ມື້ນີ້ບ່າວຕຽງຄຳກະມາຕິດຕາມວິຖີຊີວິດ ການມາໃຊ້ຊີວິດຢູ່ເຮືອນແມ່ຍ່າ ຫຼືວ່າຢູ່ເຮືອນຜົວຂອງນ້ອງມີເນາະ ທີ່ບ່າວຕຽງຄຳໄດ້ມານຳສະເໜີໃນເມື່ອກ່ອນ. ເຊິ່ງຕອນນີ້ລູກເພິ່ນກະໃຫຍ່ແລ້ວເນາະພີ່ນ້ອງເນາະ. ເຊິ່ງຢູ່ໃນໝູ່ບ້ານນີ້ນີ້ ວິຖີຊີວິດ ແລະກະທຳມະຊາດນີ້ຍັງອຸດົມສົມບູນຫຼາຍ ໂດຍສະເພາະແມ່ນຮີດຄອງປະເພນີວັດທະນະທຳຂອງຊຸມຊົນຂອງໝູ່ບ້ານ ຖືວ່າຍັງດັ້ງເດີມເປັນເອກະລັກສະເພາະໂຕອີ່ຫຼີ. ໃນມື້ນີ້ກະເປັນມື້ໃສ່ບາດ ເຊິ່ງການໃສ່ບາດຂອງເພິ່ນຫັ້ນກະຈະເປັນການໃສ່ບາດປີລະຄັ້ງເນາະພີ່ນ້ອງເນາະ. ແຕ່ໃນຊ່ວງຍາມເຊົ້າໆນີ້ ບ່າວຕຽງຄຳກະຍັງບໍ່ທັນໄດ້ພາໄປເບິ່ງພາບບັນຍາກາດການໃສ່ບາດເນາະ. ບ່າວຕຽງຄຳພາມາເບິ່ງພາບວິຖີຊີວິດ ການໃຊ້ຊີວິດຂອງຊາວບ້ານຢູ່ໃນເຂດຊົນນະບົດບ້ານນາແຈງ ເມືອງໄຊຈຳພອນ ແຂວງບໍລິຄຳໄຊເນາະ. ເຊິ່ງພາບບັນຍາກາດຈະເປັນແນວໃດນັ້ນ ດຽວຕິດຕາມຮັບຊົມໄປພ້ອມໆກັບບ່າວຕຽງຄຳນາກາຍໄດ້ເລີຍ. ສະບາຍດີຕອນເຊົ້າ ພົບກັບບ່າວຕຽງຄຳນາກາຍ ຢູ່ທີ່ບ້ານນາແຈງ ຫຼັງຈາກທີ່ມື້ວານພວກເຮົາເດີນທາງມາຮອດກະຖືວ່າແລງໆເນາະ ແລ້ວກະໄດ້ເບິ່ງການຫຼິ້ນສົງການ ຈັດງານປີໃໝ່ ເຊິ່ງວ່າການຈັດງານຂອງເພິ່ນກະຢູ່ໃນຂອບເຂດສາມໝູ່ບ້ານ ນັ້ນກະຄືບ້ານຄຳຂຸນນາ, ນາແຈງ, ບ້ານກວ້າງເປັນຫຼັກ. ນອກຈາກນັ້ນກະຈະມີຊາວບ້ານທີ່ເດີນທາງມາຈາກບ້ານອື່ນ, ເມືອງອື່ນ, ແຂວງອື່ນກະມີເດ້ພີ່ນ້ອງ ທີ່ເດີນທາງເຂົ້າມາສັກກາລະບູຊາປູ່ພະເນາະ. ກະຖືວ່າເປັນຄວາມໂຊກດີຂອງເຮົາ ທີ່ໄດ້ຮູ້ຈັກໝູ່ບ້ານນີ້ ໄດ້ຮູ້ຈັກສະຖານທີ່ແຫ່ງນີ້ ແລ້ວກະມື້ນີ້ໄດ້ເດີນທາງມາເຫັນກັບຕາ ແລ້ວກະໄດ້ເຫັນເຖິງຄວາມເປັນເອກະລັກຂອງຊາວບ້ານ ທີ່ວ່າເຖິງວ່າຈະຢູ່ກາງພູເຂົາທີ່ເກືອບທີ່ຈະບໍ່ມີເສັ້ນທາງເຂົ້າເຖິງ ແຕ່ເຂົາເຈົ້າກະຫຼິ້ນກະມ່ວນກະຊື່ນນຳກັນ. ດຽວບັນຍາກາດໃນຕອນເຊົ້າໆນີ້ ບ່າວຕຽງຄຳຊິເອົາພາບບັນຍາກາດວິຖີຊີວິດເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງຢູ່ທີ່ບ້ານນາແຈງສາກ່ອນເນາະ ກ່ອນທີ່ຈະໄປບ້ານຄຳຄູນາພີ່ນ້ອງ. ບັນຍາກາດຂອງບ້ານ ບໍ່ໄດ້ແຈ້ງບໍ່? ສຽງຕູ້ເບິດຄືນເລີຍ ມື້ຄືນນີ້ ປ້າໂຕ ເຂົາເຈົ້າຍັງເອົາຕໍ່ເລີຍພີ່ນ້ອງ ປາຕີ້ຕໍ່ ສຸດຍອດອີ່ຫຼີ. ໂອ້ ໝໍ້ແປງໃຫຍ່ເນາະ ໝໍ້ແປງນີ້ເຂົາເຈົ້າໃຊ້ໃນບ້ານນີ້ເດ້ນີ້ ໝໍ້ແປງໄຟໃຫຍ່ສົມຄວນ. ວ້າ ທາງນັ້ນຍັງຕືດຢູ່. ດຽວພາທຸກຄົນຍ່າງເລາະເບິ່ງອີກວ່າ ໃນຊ່ວງບັນຍາກາດຍາມເຊົ້າຂອງເທດສະການສົງການເປັນຈັ່ງໃດເນາະ ຢູ່ໃນເຂດຊົນນະບົດ ສປປ ລາວເຮົາ. ເຂົາເຈົ້າກໍສ່ວນໃຫຍ່ແລ້ວເຂົາເຈົ້າກໍຈະຫຼິ້ນຕາມລຳນ້ຳຫ້ວຍ ຕາມຫ້ວຍ ຕາມເຮືອນ ຫຼືວ່າສຳນັກງານຫ້ອງການປະມານນີ້ແຫຼະ ທີ່ເປັນບ່ອນຫຼິ້ນບ່ອນທ່ຽວແທ້ໆເນາະ. ຢູ່ໃນເຂດຊົນນະບົດກະຈະເປັນຕາມຫ້ວຍຕາມອີ່ຫຍັງໄປ. ໂອ້ ຍັງບໍ່ຍອມເລີກທາງນັ້ນ ຄັກໆໆໆ. ວ້າໂຕ ຍັງຕີກັນຢູ່ບໍ່? ໄດ້ເລື່ອງເລີຍ. ເອົາກັນຈົນແຈ້ງເລີຍເນາະ. ປາດໂທ້ ທາງພີ້ຍັງຕີກັນຢູ່ ຕຶດໆຢູ່. ເອົາຈົນແຈ້ງເລີຍ. ເບິ່ງດູແຖວນີ້ນີ້ ມີນ້ຳຮ້ອນຢູ່ບໍ່ ພໍ່ສຸກ? ຈັກວ່າ ມີນ້ຳຮ້ອນຢູ່ບໍ່ພໍ່? ນ້ຳຮ້ອນ ໂດຍ ວ່າຊິຊື້ກາເຟວ່າ. ບໍ່ມີໝໍ້ສຽບ ມີແຕ່ຕົ້ມນ້ຳ ມີແຕ່ ເອົາກຽມໄປ ເກັບໄປໃສ່ບາດບໍ່ນີ້? ແຫ້ງເນາະ. ໂດຍ ໂດຍ ມາວານນີ້ ມາມື້ຊືນ. ດຽວ ຕົ້ມນ້ຳ ນ້ຳໝໍ້ ນ້ຳ ດຽວ ດຽວຊື້ຢູ່ນີ້ໄປພຸ້ນເອົາເນາະ. ແມ່ນໆ ໄປກິນຢູ່ເຮືອນໄປພຸ້ນເອົາ. ມາເອົາໃຫ້ແດ່ຈັກຫ້າຊອງ. ໄລ່ໃສ່ນ້ຳດຽວເລີຍ. ນີ້ 20 ພັນແລ້ວ. 20 ຕົວນັ້ນເດ້ເທົ່າໃດ? 35 ດຽວເອົາຟອງດຽວ. ສອງຟອງບໍ່? ຟອງດຽວອະ. ເອົາຟອງດຽວເອົາ. 35 ເອົາກິນກາເຟເອົາ ມັນຊິບວກດຽວ. 15 ຫຼືພີ່ ລຸ້ນແມັດ. ຕຽມລົງໃສ່ບາດຕິນີ້. ແມ່ນແຫຼະ. ເປັນຮ້ານຄ້າຮ້ານຂາຍນ້ອຍໆ ໄດ້ເອົາອັນນັ້ນ ກາເຟ ໄປ ດຽວເຮົາໄປ. ເອີຍ ບໍ່ແມ່ນ ພີ່ ເອົາແລ້ວ ເອົາແລ້ວ ເອົາອີກເນາະພໍ່ເນາະ. ເອົາແລ້ວເອົາອີກ ໄປ ດຽວຍ່າງເລາະໄປເບິ່ງຕໍ່. ທາງພຸ້ນຍັງຕຶດກັນຢູ່ພີ່ນ້ອງພຸ້ນນະ ປາດໂທ້. ຍັງຈັດກັນບໍ່ແມ່ນທຳມະດາ ຍັງບໍ່ຍອມເລີກຢູ່ໃດ໋. ຄືຊິໂຫດແທ້ເຮືອນຫຼັງນີ້. ເອົ້າ ກະເຮືອນອັນນັ້ນຊະ ເຮືອນພໍ່ດອງ. ເອົ້າ ລາວຈະນອນບໍ່ໄດ້ເອີຍ. ໄປ ດຽວເຮົາເລາະລົງຊອຍທາງນີ້ ຊອຍທາງນີ້ນີ້ງາມສຸດ ແຕ່ຖ້າຢາກໃຫ້ງາມນີ້ຕ້ອງມາຍາມຝົນ ແຕ່ເສັ້ນທາງມັນຊິຍາກ ຍາມຝົນເສັ້ນທາງຊິຍາກໜ້ອຍໜຶ່ງ. ໄປ ດຽວເຮົາໄປຢາມເຮືອນອ້າຍນ້ອງເຮົາກ່ອນ. ໃສ ກຽມລະ ກຽມໄປໃສ່ບາດລະວະນີ້. ໂອ້ ເຮືອນທາງນີ້ຍັງຕຶດກັນຢູ່. ຄັກໆໆ ບໍ່ໄດ້ນອນເລີຍ ບໍ່ໄດ້ນອນເລີຍ. ສຽງເພງນີ້ບໍ? ເອົາ ອົດເອົາ ມື້ດຽວ ມື້ດຽວ ມື້ດຽວ. ເຮືອນຫຼັງນີ້ຍັງມີຄົນຢູ່ຢູ່ເນາະ. ເພິ່ນຍັງຢູ່ຄົນດຽວບໍ? ໄປເບິ່ງເພິ່ນໜ້ອຍໜຶ່ງປະ. ດຽວຍ່າງລົງໄປເບິ່ງເນາະ. ຢູ່ເຝົ້າໝາກໄມ້ວ່າຊັ້ນ. ບໍ່ຍອມໄປຢູ່ພຸ້ນ. ດຽວຍ່າງລົງໄປ. ເພິ່ນຊື່ຫຍັງລະເກາະ? ພໍ່ເຖົ້າລາຄູນ. ເອົາ ເຮືອນຄົວລະມ້າງແລ້ວເນາະ. ຫ້ອງນ້ຳກໍມ້າງແລ້ວ. ຢູ່ຢູ່ບໍ່? ຄືເຫັນງຽບໆເນາະ. ຄືງຽບແທ້. ໂອ້ ເພິ່ນກຳລັງສານ. ເພິ່ນສານຕະຫຼອດດອກຢູ່ນີ້. ຈັກຢູ່ຊິເລີ. ເຮືອນຈະເປີດຢູ່ ບໍ່ເຫັນລັອກ. ເບິ່ງອັນນີ້ເພິ່ນນະ ຄົກມອງເພິ່ນນີ້ນະ ທີ່ເພິ່ນເຄີຍໃຊ້ນີ້. ໂຕ ຄົກດຽວນີ້ພີ່ນ້ອງ ແຕ່ວ່າເພິ່ນບໍ່ໄດ້ໃຊ້ລະ ຄົກມອງ. ເບິ່ງອຸປະກອນກະເຕແມ່ນຫຍັງເພິ່ນ ໂອ້ ເຫັນບໍ່? ເຄື່ອງໃຊ້ໃນຍຸກເກົ່າ ຄົກໄມ້ອີ່ຫຍັງຕ່າງໆກະຍັງຢູ່. ໂອ້ ຄັກແຮງ ເຄື່ອງໃຊ້ຂອງສອຍໃນຍຸກເກົ່າໆ ທີ່ເຂົາເຈົ້າຍັງເກັບໄວ້ຢູ່ເນາະ. ອັນນີ້ກໍເປັນຈັກຫຍິບ ຈັກຫຍິບນະ ເບິ່ງຄົກອະ. ນີ້ຄືເປັນເຮືອນທີ່ດັ້ງເດີມຂອງ ພິ່ນແທ້ໆແລ້ວນີ້ ຂອງພໍ່ເຖົ້າຫຼັກຄູນ ທີ່ເພິ່ນເຄີຍຢູ່. ໄປ ພີ່ນ້ອງ. ແຕ່ຕອນນີ້ເພິ່ນຍ້າຍອອກໄປຢູ່ທາງນອກລະ ເພິ່ນໄປປຸກເຮືອນຢູ່ແຄມທາງພຸ້ນລະ. ບ້ານເຮືອນ ບ້ານນາແຈງ. ເດ້ ກຽມດອກໄມ້ດອກໄຫຼ ເຂົ້າຕົ້ມຂະໜົມ ໄປໃສ່ບາດແລ້ວບາດນີ້. ດຽວເຮົາເລາະໄປເບິ່ງທາງນີ້ໜ້ອຍໜຶ່ງ. ຫັນແຮງສຸຄົນເນາະ ຫັນແຮງສຸຄົນ. ແມ່ນ ເຮົາມາຕອນນັ້ນຫັ້ນ ຍັງບໍ່ໄດ້ເຮັດແບບຊີ້. ສະບາຍດີ ຢູ່ດີມີແຮງ. ໂອ້ ຍັງຫຼາຍຢ່າງຢູ່ ຍັງຝາຍັງຫຍັງເນາະ. ເຮືອນເພິ່ນກຳລັງປຸກໃໝ່ ຂຶ້ນຂຽງຢ່າງດຽວເດ້ ເຮືອນແຖວນີ້ ຂຶ້ນຂຽງຢ່າງດຽວເລີຍ. ຄືອັນຕຽມຍ້າຍໄດ້ທຸກເມື່ອນະ ຍ້າຍໄດ້ຕະຫຼອດ ຍ້າຍນີ້ຫາມໄປເລີຍ. ເຮັດມັນແໜ້ນໆ ແບບອັດຕະໂນມັດນະ ແບບມັນລັກສະນະແບບຕ້ອງການຕອນໃດ ແບບວ່າຢາກຂະຫຍັບເນາະ ຂະຫຍັບເຮືອນ ຍ້າຍເຮືອນເລັກໆນ້ອຍໆໄດ້ສະບາຍເລີຍ. ຂຶ້ນນຳພຽງບໍ່ ຫ້າມຈັບລະດັບໄດ້ ຂຶ້ນຂຽງ. ຮະ? ຕາມຄຳ ໂອ້ ເພິ່ນບອກໃຫ້ຖ່າຍກົມໝາກມ່ວງພຸ້ນ. ໂອ້ຍ ໝາກມ່ວງກໍເປັນຫຼາຍແທ້ ເປັນເອແທ້. ໂອ້ ຢູ່ຈຸດນີ້ເພິ່ນໃສ່ນ້ຳລິນນະພີ່ນ້ອງ ເພິ່ນໃສ່ນ້ຳລິນ. ມາຢູ່ບໍ່ນ້ຳຫະ? ມາຢູ່ເນາະ ມາຢູ່ເນາະ ມາຢູ່ ແຕ່ວ່າມາບໍ່ຫຼາຍ. ຕອນນັ້ນຄືເຫັນອັນ ມີແຕ່ເຂົາເຈົ້າໄປໃສ່ຢູ່ກອກຕົວນັ້ນ. ກໍອັນດຽວເນາະ ອັນດຽວ ອັນດຽວກັນເດ້ ມາໃສ່ນ້ຳລິນ. ຄືຊິແມ່ນຈັກທໍ່ຕົວນີ້ແຫຼະເນາະ. ໄປເຮົາເລາະເບິ່ງ ໂອ້ ຍັງໄກຢູ່ເດ້ ຢູ່ຟາກໂອ້ນ. ກໍເປັນໝູ່ບ້ານ ບ້ານນາແຈງນີ້ກໍເປັນໝູ່ບ້ານໜຶ່ງທີ່ຍັງຢູ່ກັບທຳມະຊາດແຮງອີ່ຫຼີເນາະ ຄືຫຼາຍໆຄົນທີ່ໄປຢູ່ໃນເມືອງ ແລ້ວກໍຍັງຄິດຮອດບ້ານເກົ່າ ຍັງກັບມາ ເພາະວ່າແຫຼ່ງການທຳມາຫາກິນຂອງຄົນຢູ່ຈຸດນີ້ນະ ເຂົາເຈົ້າກໍຍັງຫາກິນຕາມທຳມະຊາດໄດ້ດີເລີຍ ເລີຍວ່າເວລາພໍໄປຢູ່ໃນຕົວເມືອງໃຫຍ່ໆແບບຊີ້ກະ ທຸກສິ່ງທຸກຢ່າງມັນຕ້ອງໄດ້ຊື້ ແລ້ວກະສິ່ງຂອງທີ່ຢູ່ຈາກປ່າມັນກະຕ້ອງໄດ້ແຮມຄືນແບບຊີ້ນະ ມັນກະເລີຍເຮັດໃຫ້ເຂົາເຈົ້າວ່າ ມັນບໍ່ແຊບເນາະ ຄືເວລາຢາກກິນປາ ຢາກກິນປາກະເຂົາເຈົ້າພຽງແຕ່ຍ່າງ ເອົາມອງຍ່າງລົງຫ້ວຍຊື່ໆ ແລ້ວກະໃສ່ມອງເອົາຂຶ້ນມາກິນແບບສົດໆ ແຕ່ວ່າໄປຢູ່ໃນຕົວເມືອງໃຫຍ່ໆ ມັນຕ້ອງໄດ້ໄປຊື້ຢູ່ຕະຫຼາດທີ່ວ່າເຂົາເຈົ້າຫາມາແລ້ວ ອັນສອງສາມມື້ ເພິ່ນກໍວ່າບໍ່ແຊບ ປະມານນັ້ນ ເພິ່ນກໍເລີຍກັບມາຢູ່ບ້ານເກົ່າສ່ວນຫຼາຍເນາະ. ສ່ວນໃຫຍ່ເຂົາເຈົ້າກໍດັງຟືນ ເຂົາເຈົ້າກໍເອົາຟືນມາໄວ້ຢູ່ກອງລ່າງ ຖືວ່າເຂົາເຈົ້າໝັ້ນສົມຄວນເດ້ ເຮືອນແຕ່ລະຫຼັງນີ້ມີຟືນເຕັມກອງລ່າງໝົດເລີຍ. ເລົ້າເຂົ້າເພິ່ນ ທີ່ນີ້ກໍຈະເປັນໂຮງຮຽນ ໂຮງຮຽນປະຖົມ ປະຖົມຄຳກຸນາ. ເຂົາເຈົ້າເຕະຢູ່ໃສວະ ໝາກບານ? ໂອ້ ຢູ່ລຸ່ມພຸ້ນນະ ພຸ້ນ ແມ່ນບໍ່? ເຂົາກໍຄືຊິເຕະຫຼິ້ນຕາມນີ້ແຫຼະເນາະ ເຮົາຊິມາມອບໝາກບານນຳ. ມັນເປັນພູມສັນຖານເຂົາເຈົ້າ ມັນຊິເປັນພູ ມັນກໍເລີຍຍາກສຳລັບການເຮັດເດີ່ນໝາກບານ. ວ້າ ພຸ້ນນະ ໄຟລາມປ່າເດ້ພີ່ນ້ອງ ຄວັນຢູ່ທາງນັ້ນນີ້ ໄໝ້ເບິດຄືນເລີຍ ໄດ້ຍິນສຽງມື້ຄືນນີ້ ແຕກປຸງປັງປຸງປັງຢູ່ ໄຟລາມ ທຳມະດາ. ໄປຕີໄປຄືນວະ ບໍ່ໄດ້ອັນຢູ່ນຳເຂົາເຈົ້າບໍ່ຢູ່ຫັ້ນນະ? ໂອ້ ອັນຕະລາຍ. ໄປ ຍ່າງ ຍ່າງຕໍ່ ຍ່າງຕໍ່ແຖວເຮົາ ເຮືອນອ້າຍເຮືອນນ້ອງ ຢູ່ແມ່ຄຳ. ອັນນີ້ຄືເອົາ ໄດ້ຂຸດພູເດ້ພີ່ນ້ອງເອີຍ ໄດ້ເຈື່ອນພູ ເຈື່ອນພູລົງມາ ມາປຸກເຮືອນ. ໄປຈັກໜ້ອຍ ດຽວເລາະກ່ອນ ພຸ້ນ. ໂອ້ ເບິ່ງເລົ້າເຂົ້ານີ້ ຄິດວ່າຕີຢູ່ອັນພຸ້ນຈົນແຈ້ງຊະດອກ. ໂອ້ຍ ບໍ່ໄຫວດອກ ເມື່ອຍພີ່ນ້ອງເອີຍ. ເບິ່ງເລົ້າເຂົ້າເພິ່ນ ດຽວເຮົາຍ່າງໄປເບິ່ງແມ່ລູກອ່ອນໜ້ອຍໜຶ່ງກ່ອນ. ເປັນຈັ່ງໃດແມ່ລູກອ່ອນ ມື້ວານນີ້ໄປເຕັ້ນດອກແດກ ດອກແດກ ດອກແດກ ມື້ນີ້ມາເປັນຈັ່ງໃດ? ແມ່ລູກອ່ອນເຮົາ ນາງເອກແມ່ລູກອ່ອນ ລົງໄປໃສ່ບາດຢູ່ບໍ່ມື້ນີ້? ເອົ້າ ກຳລັງໄປໃສ່ ກຽມລົງໃສ່ບາດບໍ່? ອັນນີ້ກໍເປັນເຮືອນພໍ່ເຖົ້າ. ເອົ້າ ເຮືອນຫຼັງນີ້ມ້າງແລ້ວເນາະ. ມາງວດນີ້ເພິ່ນມ້າງລະ. ເຮີ້ຍ ມື້ວານນີ້ເປັນຜູ້ສາວຢູ່ ມື້ນີ້ເປັນໃດ ມື້ນີ້ເປັນແມ່ລູກອ່ອນແລ້ວ ນ້ອງມີ. ເຈົ້າຮູ້ບໍ່ ມື້ວານນີ້ແມ່ເຈົ້າໄປເປັນຜູ້ສາວຢູ່ ເຈົ້າຄືບໍ່ແອ່ວ? ຮະ? ບໍ່ ເຈົ້າຄືບໍ່ແອ່ວ? ມື້ວານນີ້ແມ່ເຈົ້າໄປເປັນຜູ້ສາວເຕັ້ນລຳວົງຢູ່ ຢູ່ນຳເຖົ້າບໍ່ເຮີ້ຍ? ໂອ້ຍ ບໍ່ລົງໃສ່ບາດບໍ່ນີ້? ລົງ ລົງບໍ່? ໂອ້ ແຕ່ງຕົວຫຼໍ່ຂະໜາດເລີຍ ແຕ່ງຕົວຫຼໍ່ຂະໜາດ. ໂອ້ ມື້ວານນີ້ເຂົາຖິ້ມເບິດມື້ບໍ່? ສະບາຍດີ ສະບາຍດີ. ເອົາກາເຟມາ ມີນ້ຳຮ້ອນນີ້ຫວາ ນີ້ ກິນກາເຟ. ມີຢູ່ບໍ່ນ້ຳຮ້ອນນະພໍ່? ໄວ້ຕົ້ມເບາະ? ມື້ວານນີ້ກັບມາຈັກໂມງ? ຄ່ຳ ຄ່ຳ ໂມງ 6 7 ໂມງ. ອ້າຍມາກ່ອນບໍ່? ເຈົ້າອ້າຍມາກ່ອນບໍ່? ເຈົ້ານ້ອງຍັງຢູ່ອັນນັ້ນບໍ່? ແມ່ນບໍ່? ເຮົາມາກ່ອນຫວາ? 7 ໂມງ ມືດແລ້ວກໍ ຖ້າເຮົາກໍມືດແລ້ວ ມືດແລ້ວ ພໍດີມືດ. ອົງນີ້ບໍ່ໄປແອ່ວແມ່ເພິ່ນ. ດຽວຊິເອົາຄລິບແມ່ເຈົ້າເຕັ້ນໃຫ້ເບິ່ງເດີ. ສະເຕັບອອກມາແບບທຸກຢ່າງເລີຍ ຈະເບິ່ງບໍ່? ຄົນຫຼາຍເນາະ. ປັນໃຜກໍມື້ວານນີ້? ມື້ນີ້ກໍຫຼາຍເນາະ ມື້ນີ້ກໍ ແມ່ເຖົ້າຢູ່ພຸ້ນ. ນາງອອນກໍຍັງຢູ່ເຮືອນແມ່ເຖົ້າພຸ້ນຫວາ? ຕົວະບ່າວສຸກອີກວ່າໂສດແລ້ວ. ບ່າວສຸກເຊື່ອຂະໜາດ ບ່າວສຸກ ທີ່ຈິງແລ້ວຖືກຫຼອກເນາະ. ບໍ່ຕຽງມາທຳອິດເລີຍພີ່ນ້ອງ ຕັ້ງແຕ່ບໍ່ຕຽງຕັ້ງເພຈກະຜູ້ນີ້ແຫຼະຢູ່ໃນທ້ອງນະ. ບັດນີ້ກໍຈົນໃຫຍ່ປີປາຍກ່ອນເນາະ ປີປາຍ ປີປາຍເນາະ ປີປາຍນະ. ຕອນບໍ່ຕຽງມາຖ່າຍນ້ອງມີຕັ້ງແຕ່ຕອນຍັງຖືພາຜູ້ນີ້ເລີຍ ຍັງນ້ອຍໆເລີຍ ຖືພາຍັງນ້ອຍ. ຈຸດເລີ່ມຕົ້ນຂອງເພຈຫຼັກ ຕົວທີ່ອັນນ່າ ບໍ່ແຕ່ງຄຳລະກາຍຕັ້ງມາ ກໍຄືເອົາຕາມອາຍຸຜູ້ນີ້ແຫຼະ. ອາຍຸເພຈນີ້ໄດ້ຈັກປີກໍແມ່ນເນາະ. ຊື່ຫຍັງກໍລູກ? ກະວິນ ເນາະ ອ້າຍກະວິນເນາະ ເອົາຕາມອ້າຍກະວິນ. 2 ປີແລ້ວກັນເນາະ ປີປາຍ ປີປາຍເນາະ ປີປາຍ ໄດ້ປີປາຍລະ. ປີປາຍນີ້ເຮົາມາຈັກເທື່ອ? ຈັງຫວະ ສອງເທື່ອ ສອງສາມເທື່ອແລ້ວເນາະ ສອງສາມເທື່ອແລ້ວມາປີນີ້. ໂອເຄ ລາວໄປສອນລູກຮວກເດີ ສັນຍາເດີ ລາວເດີ ມື້ວານນີ້ເດີ. ເອົາ ດຽວມາແວະຫຼິ້ນໜ້ອຍໜຶ່ງພີ່ນ້ອງ ກ່ອນທີ່ຈະລົງໄປໃສ່ບາດ. ໃສ່ບາດນີ້ກໍປີລະເທື່ອເນາະ ບ້ານເຮົາເນາະ ກໍວ່າປີລະເທື່ອ ຮອດສົງການເອົາພະລົງ ແລ້ວຈັ່ງໄດ້ໃສ່ບາດແມ່ນບໍ່? ເພາະມັນບໍ່ມີຍາຄູພີ່ນ້ອງ ຢູ່ນີ້ນະ ມີວັດ ແຕ່ວ່າມັນຈະບໍ່ມີຍາຄູ ບໍ່ມີຍາຄູປະຈຳ. ຢູ່ພີ້ບໍ່ໄດ້ສຽບໄຟເດ້ພີ່ນ້ອງ. ຄັນຢາກກິນນ້ຳຮ້ອນນີ້ຕ້ອງຕົ້ມຢ່າງດຽວ ກໍໄວຢູ່. ສຸມໄຟໃສ່ແປັບດຽວ. ບໍ່ຖອກນ້ຳໃສ່ຫຼາຍກໍໄດ້. ມັນຈັ່ງຟົດໄວ. ເຈົ້າກໍໝັ່ນກິນຢູ່ຫວາກາເຟນະ? ເອີ ເຫິງກໍກິນ ເຫິງໆເນາະ. ໄດ້ແລ້ວບໍ່? ຫຼາຍຈອກແລ້ວຊັ້ນ. ແວະພໍ່ເຖົ້າພີ່ນ້ອງນີ້ກໍໄດ້ ມາເມື່ອວານນີ້ເນາະ. ແມ່ນ. ມື້ນີ້ກໍເບິ່ງເພິ່ນໃສ່ບາດແລ້ວກໍອອກເມືອ. ສຸມໄຟໃສ່. ມາລົດເຫຍື່ອມາບໍ່? ເອົາລົດເຫຍື່ອມາ. ເຫັນ ແມ່ອ່ອນກໍມາເດ້. ມານຳເປັດບໍ? ເວົ້າມາເບິ່ງເປັດ. ຫຍັງ ໄກ່ບໍ່ນີ້? ເອີ ໄກ່ນ້ອຍເອົາມາລ້ຽງຢູ່ນີ້. ຫຼາຍແມ່ຈະຕາຍໝົດແລ້ວ ແລ້ວເອົາໄປພັກນຳໂຕເປັດແລ້ວ. ເອີ ຟັງໂຕເປັດ ເກີດໃສ່ເນາະ. ເອີ ຟັງໂຕເປັດແລ້ວຈະອອກມາແລ້ວເອົາມາລ້ຽງ. ເຮີ້ຍ ສະກຸນແລ້ວຈະປ່ອຍ. ໜູເຄີຍເອົາເມຍແລ້ວຫວາ? ເຄີຍ. ເອີ ເຈົ້າ ເອົາແລ້ວກໍ ມາເອົາຢູ່ຫັ້ນ ມາຊຽງແມນຫວາ. ເອີ ໄດ້ຍິນເພິ່ນເຮີເບິ່ງເດ້ວ່າແນວນີ້ລະ. ມາເອົາສອນເພິ່ນນະຫັ້ນ. ເອີ ບໍ່ເອົາເລີຍ ບໍ່ມີຜູ້ປາກນຳ. ເອົານຳດອກ. ໄທແມ່ນ ເອີ ໄທແມ່ນ ໄທເມີຍເຮົານີ້. ແມ່ນໆ ໄທເມີຍ ແມ່ນ ໄທເມີຍ ໄທເມີຍຢູ່ຫັ້ນ. ໄທເມີຍ ແມ່ນລະ ຊຽງແມນ ແມ່ນລະ ຊຽງແມນ ຊຽງແມນ ບ້ານຊຽງແມນ. ອ້າຍ ລູກອ້າຍ ອັນ ລຸງຊຽງໄຂ່. ເອີ ແຕ່ກີ້ເພິ່ນເປັນພະນັກງານ ລຸງຊຽງໄຂ່ ເພິ່ນຕາຍແລ້ວບໍ? ເອີ ໄປແລ້ວວະນີ້? ປ່ຽນຢູ່ນັ້ນກໍໄດ້ ແຕ່ບາດເຮົາໄປປ່ຽນຢູ່ໂອກໍໄດ້ ເອົາເງິນຊັ້ນແລ້ວກໍເຮົາກໍນັບໆເອົາກໍໄດ້. ໄດ້ຄືດຽວ. ຈັກໂມງກັນນີ້? 7 ໂມງ. ຍັງບໍ່ມີເງິນມື້ນະ. ຈະໄປຊື້ລົງໄປຖາມປ່ຽນເງິນ ປ່ຽນນຳຄູບາເລີຍ ສະບາຍ. ຖອນໄດ້ຄູບາວ່າຊິ ຂະນ້ອຍໃສ່ບາດລະເທົ່ານີ້ວ່າຊິ. ອັນນີ້ກໍຈັກໜ້ອຍນີ້ ເລາະມານີ້ແລ້ວກໍເມືອປັ້ນເຂົ້າແລ້ວກໍລົງ. ອໍ ມື້ວານນີ້ຜູ້ສາວຈັກມາແຕ່ໃສເນາະ ເຕັມເບິດ. ຍັງບໍ່ເມືອຕິ ສາວບ້ານຫຍັງກໍ ບ້ານພົງຫວາ ນາພົງບໍ? ເອີ ນາພົງ ນາພົງເນາະ. ນາພົງນີ້ມັນເມືອງຫຍັງ? ຢູ່ຊຽງຢູ່ນັ້ນນະ. ເອີ ຢູ່ເຮືອນ ຢູ່ ອັນມານຳເຂົາ ອັນໝໍຊຽງຫັ້ນນະ. ນາພົງນີ້ເມືອງຫຍັງຫວາ? ໄປກ່ອນດຽວ ເປັນເມືອງຫີນບູນບໍ? ບ້ານນາພົງນີ້ເປັນເມືອງຫີນບູນນະ? ບໍ່ສຸກ ມັນເປັນເມືອງຫີນບູນບໍ? ບ້ານນາພົງນະ ນາພົງນີ້ ໜ້າ ຫຼືວ່າມັນອອກມາທາງແບ່ງພີ້ ເປັນປາກກະດິງຫວາ? ມັນຢູ່ຄຳມ່ວນຫວາເນາະ ຢູ່ ເປັນແຂວງຄຳມ່ວນ ບໍລິຄຳໄຊຫວາ? ນາພົງ ຜູ້ສາວມື້ວານນີ້ນະ. ເອີ ແຂວງເຮົານີ້ສຳ ໂອ້ ແຂວງເຮົາເນາະ ບໍລິຄຳໄຊເດ້ເນາະ. ເອີ ບໍລິຄຳໄຊ ຄັນບໍລິຄຳໄຊກໍຊິເປັນປາກກະດິງ. ເອີ ແຖວນັ້ນແຫຼະ ເພາະວ່າແຖວທາງແບ່ງຫຼັກ 20 ຍັງເປັນເມືອງປາກກະດິງເດ້. ບໍ່ທັນຮອດທາງແບ່ງໃດ. ຮະ? ບໍ່ທັນຮອດທາງແບ່ງໃດ ນາພົງຫັ້ນນະ ກາຍພູຜາມ່ານລົງໄປ ກາຍພູຜາມ່ານລົງມາ ບໍ່ແມ່ນຍັງເປັນເມືອງຫີນບູນຊ້ຳບໍ? ຄັນເປັນເມືອງຫີນບູນນີ້ກໍຄຳມ່ວນແຫຼະ. ມັນຍັງໄກຢູ່ທາງແບ່ງ. ໂອ້ ຍັງຕືດຢູ່ທາງນັ້ນພຸ້ນ. ອ້າວ ເຂົາຍັງຫຼິ້ນລະທຶດຢູ່ເດ້. ໂອ້ ແຈ້ງຈຸດແຈ້ງ. ປາດ ປາດໂທ້ ໄວລຸ້ນ ກະດໍແທ້. ໂອ້ ພຸ້ນນະ ຍັງບໍ່ນອນເລີຍໄດ໋ພີ່ນ້ອງເອີຍ ບໍ່ໄດ້ນອນເລີຍ. ແຈ້ງໄວລຸ້ນ ປາດໂທ້ ໄປອາບນ້ຳ ຕ້ອງມີສຽງເພງຕະຫຼອດເດ້. ໂອ້ ຍັງຕ້ອງມີສຽງເພງຕະຫຼອດ. ໂອ້ ເຮົາບໍ່ໄຫວ. ມື້ວານນີ້ເຂົາເຈົ້າຖາມວ່າກິນບໍ່? ບໍ່ເອົາ ບໍ່ກິນນ້ຳແດງ ກິນນ້ຳແດງຕາຍເລີຍ. ມາເທື່ອໜ້າໃຫ້ພາໄປໃສ່ເບັດເດີ ຍິນບໍ່? ຍິນບໍ່? ວ່າລຸງມາເທື່ອໜ້າພາລຸງໄປໃສ່ເບັດເດີ. ບໍ່ໄດ້ເດ້ເຈົ້າ ຂ້ອຍມາຖ່າຍເຈົ້າຕັ້ງແຕ່ຍັງຢູ່ທ້ອງພຸ້ນ. ຈົນເຍີແລ້ວພີ່ນ້ອງ ອ້າຍກະວິນ. ຫຼາຍເທື່ອລະພາໄປຫຼິ້ນຫຼັກ 20 ເດີ ພາໄປຫຼິ້ນຫຼັກ 20 ແດ່ ໄປເຈີພຸ້ນແດ່. ໂອ້ ເພິ່ນກໍຢູ່ເນາະ ເອົາເມືອຝາກໄວ້ ເພິ່ນກໍຢູ່ເນາະ. ເອີ ກໍຢູ່ຄືກັນ ກໍຕິດຢູ່ຊັ້ນນະ. ເອົາ ຍັງໃຜແດ່ຊະຢູ່ເຮືອນນຳແມ່? ຍັງແຕ່ຈຸອ້າຍຈຸ ຍັງແຕ່ອ້າຍບໍ່ນີ້? ຜູ້ຍິງອອກເຮືອນໝົດແລ້ວ ຍັງແຕ່ຜູ້ດຽວ ອີຫຼ້າ. ຜູ້ນ້ອງຫຼານກໍ 10 ປາຍປີແລ້ວກໍເນາະ 10 ປາຍປີ ນ້ອງນາງອອນ. ນາງອອນກໍຫາກໍເປັນສາວປີນີ້ ເອົາຜົວແລ້ວຈັ່ງເປັນສາວເນາະ ອ້າຍ. ເອົາ ໄປ ດຽວເຮົາກໍຕຽມລົງໄປໃສ່ບາດເນາະ. ໄອ້ນ້ອງມີນີ້ກໍມາຢູ່ບ້ານຍ່ານີ້ກໍໜ້າຈະເກືອບ 2 ປີນີ້ເນາະ 2 ປີນີ້ລະ 2 ປີນີ້ລະ. ໃຄແນ່ແຕ່ເຂົາເຈົ້າຢູ່ນຳກັນຫັ້ນສະບາຍພີ່ນ້ອງ ຍ່າກັບລູກໃພ້ນີ້ ສ່ຳກໍບໍ່ແມ່ນຍ່າກັບລູກໃພ້ນະ ສ່ຳແມ່ກັບລູກ. ຢູ່ ບໍ່ເຫັນເພິ່ນເນາະ ມື້ນີ້ເນາະ ເພິ່ນໄປລົງວັດລະ. ໄປ ດຽວເຮົາກໍຕຽມລົງວັດເດີ ອ້າຍເດີ ໄປໃສ່ບາດເດີ. ໄປໃສ່ບາດໄປ ໄປຕົ້ມນ້ຳແລ້ວ. ເອົາ ພີ່ນ້ອງ ອັນນີ້ກໍເປັນອ້າຍເປັນນ້ອງທີ່ບ່າວຕຽງໄດ້ມາພັກມາເຊົາຢູ່ນີ້ຕະຫຼອດເນາະ. ມານັ່ງກິນນຳດຽວໄດ້ ຊຸມລົມແທ້ໃດ໋. ມື້ນີ້ຕັ້ງຢາກມາລົມນຳເຈົ້າໃດ໋. ມາຊັກຟືນຊັກແຜ່ນ. ເລົ່າ ເລົ່າ ມາເລົ່າ ມາເລົ່າເບິ່ງວ່າລູກໃພ້ເປັນແນວໃດລະນະ. ລູກໃພ້ເປັນຈັ່ງໃດລະ ວ່າຊ່ວງນີ້ຢາກເຕັ້ນເກັ່ງໜ້ອຍໜຶ່ງ. ເອີຍ ທຳລົງລະແຖວນັ້ນ ທຳລົງປ້ອນລະ ປ້ອນກໍ ຄືບໍ່ຢູ່ນຳປູ່? ປ້ອນກໍ ດົນຕີຂຶ້ນນີ້ມັນຈະຟ້ອນໄດ້. ໂອ້ ໂອ້ ອ້າຍນີ້ໄດ໋ ອ້າຍກະວິນນີ້ໄດ໋. ອ້າຍກະວິນນີ້ ໂອ້ ຟ້ອນເສີຍ ຟ້ອນເອົາແຕ່ຕີນເຂົາວ່າ ຕີນແຍະໆໄດ໋ ຕີນເສຍດາ. ໂທລະສັບເປັນເລື່ອງເສຍຫັ້ນໄດ໋. ບອກຊິຟ້ອນ ຊິຟ້ອນເລີຍ. ບໍ່ກະ ຕອນແລກໆກໍຄິດ ເຮົາກໍຍັງຄິດວ່າແມ່ເພິ່ນຟ້ອນບໍ່ເປັນເດ້ ກໍຍັງຟ້ອນເປັນ. ລູກກໍແຮງເກັ່ງແລ້ວເວີຍ. ພໍ່ຫັ້ນຊິບໍ່ເປັນຟ້ອນນະ ແມ່ນບໍ່? ພໍ່ນີ້ບໍ່ຮູ້ຟ້ອນນີ້ ເບິ່ງຄັກລະ. ເອົາໄປໄດ້ບັດນີ້ເດີ ກິນກາເຟແລ້ວແຫຼະພີ່ນ້ອງເອີຍ. ໄປດີບັດນີ້ ຂອບໃຈ ຂອບໃຈ ຕົ້ມລະ. ໄປ ສະນັ້ນຊິໄດ້ເອົາເມືອກ່ອນເດີ ຊິໄດ້ໄປພຸ້ນແຫຼະ ໄປພຸ້ນ ໄປ ດຽວໄປກິນເຂົ້າແລ້ວກໍລົງວັດ. ເບິ່ງຄັນວ່າບາງທີກໍເບິ່ງສະພາບ ສະດວກນະ ຄັນວ່າທາງທີ່ກໍມາສອນທາງນີ້ແຫຼະ ບາງທີກໍໄດ້ອອກມາເລີຍ ຄັນເບິ່ງ. ບາງເທື່ອກໍດຽວລົມໆເບິ່ງ. ເອົາ ໄປພີ່ນ້ອງ ບັດນີ້ດຽວເຮົາເລາະເບິ່ງອີກໜ້ອຍໜຶ່ງ ກິນເຂົ້າແລ້ວກະຕຽມລົງໄປໃສ່ບາດເນາະ ເພາະວ່າຢູ່ເຂດນີ້ຫັ້ນນະ ວັດກະຊິມີແຕ່ຈຸດດຽວ ທີ່ວ່າມີປູ່ພະ ທີ່ເປັນພະສັກສິດຄູ່ບ້ານຄູ່ເມືອງຫັ້ນ ແຕ່ວ່າບໍ່ມີຍາຄູຈຳຢູ່ນີ້ເນາະ ກະມີແຕ່ປີລະເທື່ອ ກໍຄືຊ່ວງສົງການນີ້ແຫຼະ ທີ່ເຂົາເຈົ້າໄດ້ມາເຕົ້າມາໂຮມ ແລ້ວກໍມີຄູບາມາຈາກໃນເມືອງພຸ້ນຫຼາຍອົງ ແລ້ວກໍຊາວບ້ານຈັ່ງໄດ້ຄ່ອຍໃສ່ບາດ. ທີ່ຈິງແຖວນີ້ເຂົາເຈົ້າກໍຖືສາສະໜາພຸດນີ້ແຫຼະ ແຕ່ວ່າກໍນັບຖືຜີບັນພະບຸລຸດຂອງເຈົ້າຂອງແດ່ເນາະ. ແຕ່ຫຼັກໆແລ້ວຕາມທີ່ເຮົາເຫັນນີ້ກະ ເຂົາເຈົ້າກະນັບຖືສາສະໜາພຸດນີ້ແຫຼະ ແຕ່ຢູ່ນີ້ຫັ້ນມັນໄກອີ່ຫຼີ ມັນຫ່າງໄກຊອກຫຼີກອີ່ຫຼີ ຈຶ່ງເຮັດໃຫ້ຍາຄູຫັ້ນບໍ່ຄ່ອຍມາຈຳຢູ່ແຖວນີ້ເນາະ. ສ່ວນຫຼາຍເພິ່ນກະຊິຢູ່ແຕ່ໃນເມືອງ ກະຮອດຍາມບຸນແບບຊີ້ລະ ເຂົາເຈົ້າຈັ່ງໄດ້ຄ່ອຍໄດ້ມາ. ເອົາ ດຽວເຮົາຈັ່ງໄປເບິ່ງວ່າການໃສ່ບາດປີລະຄັ້ງຂອງຊາວບ້ານເປັນຈັ່ງໃດ. ດຽວເຮົາກໍຊິໄດ້ເຫັນນຳກັນນີ້ລະ ຄັ້ງແລກຄືກັນ. ອໍ ໂຕພໍ່ເຖົ້າກໍຄັກແທ້ ອຸ້ມສອງດີ ແຕ່ບໍ່ເຕະນຳອີກເນາະນີ້. ໂອ້ ຫຼານບໍ່ພໍ່? ຫຼານ. ເດຊະເນາະ ໃຫ້ເອົາສາມເລີຍລະ ພໍດີສີ່ຄົນພຸ້ນແລ້ວທາງໜ້າອີກ. ໂອ້ ຄັກໆໆໆ ເບີດຊີໄດ໋ພີ່ນ້ອງເອີຍ. ເພິ່ນວ່າເປັນຜູ້ເຖົ້າແລ້ວ ເຂົາໃຫ້ເຝົ້າບ້ານ ເອົາລູກເອົາຫຼານ. ເຂົາໃຫ້ເອົາຫຼານ ເຂົາກໍໄປປາຕີ້ກັນມື້ນີ້ ເບິດມື້ເບິດຄືນ. ອ້າວ ໂອ້ ເຫັນບໍ່ ມີແຕ່ຄົນເຂົາເຈົ້າໃຫ້ເອົາຫຼານໝົດ ຢູ່ນຳກັນ. ເອົາ ໄປ ຄວາມສຸກຂອງໃຜຂອງລາວ. ຜູ້ເຖົ້າກໍຄວາມສຸກໃນການເອົາຫຼານເນາະ ໄປຕີ້ນຳເຂົາບໍ່ໄດ້ເລີຍເດ້ສະ. ເຈັບຫົວເຂົ່າແລ້ວ ເຈັບຫົວເຂົ່າແລ້ວ. ເອົາຫຼານຍັງໄຄກວ່າເນາະ. ເອົາຫຼານຢູ່ເຮືອນ. ໂດຍ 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 ເອົາຄວາມສຸກຂອງໃຜຂອງມັນພີ່ນ້ອງ ເອົາຫຼານກໍມີຄວາມສຸກ ເຮັດແນວໃດຊະ. ເອົາ ນີ້ແຫຼະວິຖີຊີວິດເນາະ ຂອງເຂດຊົນນະບົດເຮົາ. ໂອ້ ເຮືອນຫຼັງນີ້ຍັງເອົາກັນຢູ່ເດ້ນີ້ເດ້ ບໍ່ທຳມະດາ. ບໍ່ແມ່ນຊິບໍ່ເອົາເບິດມື້ອີກບໍ່ ມື້ນີ້ກໍໄດ້. ໂອ້ ອັນຕະລາຍ ເບິ່ງກົງເຕີໄຟ ໄຟຟ້າເຂົ້າມາຕອນເຮົາມາເນາະ ບໍ່ສຸກເນາະ. ພໍດີຕອນເຮົາມາເນາະ ໄຟຟ້ານີ້ເຂົ້າມາ ສັນຍານກໍພໍດີມີ. ຫາກໍປີສອງປີນີ້ເດ້ພີ່ນ້ອງ ທີ່ເຂົາເຈົ້າມີ ກ່ອນແຕ່ສັນຍານນັ້ນ ສັນຍານປີສອງປີເນາະ. ເອົາ ຍັງຕືດກັນຢູ່ພຸ້ນ.